ສະບາຍດີເດີ ສະບາຍດີ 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 ສະບາຍດີໝົດທຸກຄົນ. ໂດຍ ພົບກັນອີກແລ້ວເດີ ຕາມນັດເດີ ວັນສຸກ 10 ໂມງ. ໂດຍ ຈັກດຽວນີ້ 10 ໂມງປາຍແລ້ວເບາະ. ໂດຍ ມື້ນີ້ເຮົາມີນັດກັນເດີ. ໂດຍ ໂອ້ຍ ຂໍອະນຸຍາດບໍ່ຮັບສາຍອີກແລ້ວເດີ. ຕິງ ໂດຍ ສະບາຍດີ ມາ ໂດຍ ສະບາຍດີ ໂດຍ ສະບາຍດີເດີ ສະບາຍດີເດີ ອະດີດບໍ່ສຳຄັນນະ. ສະບາຍດີເດີ ໂດຍ ສະບາຍດີ ໂດຍ ສະບາຍດີມາລີເລົ່າ. ໂດຍ ສະບາຍດີເດີໝົດທຸກຄົນ. ໂດຍ ມື້ນີ້ເຮົາມີນັດເດີ ທີ່ມື້ວານນີ້ໂພສໄປວ່າສອນໂໝດໃດຫັ້ນນະ. ໂດຍ ອັນນ່າ ອີ່ຫຍັງ ຄົນຂໍມາຫຼາຍ ແມ່ນ ສົງໄສໂໝດນັ້ນຖືກໂດນໃຈຫຼາຍຄົນ ຄົນຂໍມາຫຼາຍ. ໂດຍ ສະບາຍດີ ໂດຍ ແລະ ຄິດວ່າກະນັກຮຽນອອນລາຍກໍຂໍມາຫຼາຍ ແມ່ນ ທີ່ຢູ່ຄອດອອນລາຍ ອັນທີ່ວ່າຄອດລະລ້ານກີບຫັ້ນນະ. ໂດຍ ຂໍມາຫຼາຍ ແລ້ວກໍເລີຍວ່າກະສອນເຂົາແດ່ແລ້ວ. ໂດຍ ແລ້ວກໍເລີຍຄິດວ່າເອົາມາສອນຢູ່ນີ້ເລີຍເນາະ ໄດ້ຮຽນຫຼາຍຄົນນຳກັນເລີຍ. ໂດຍ ສະບາຍດີ ຂອບໃຈເດີ ຂອບໃຈທີ່ຍ້ອງ ສະບາຍດີ. ໂດຍ ແລ້ວຜູ້ໃດນັກຮຽນ ຜູ້ໃດລູກສິດໃໝ່ ລູກສິດເກົ່າ ຜູ້ໃດກໍຕາມແຕ່ເນາະ ຢາກຮຽນໂໝດໃດ ຖ້າເຫັນໄລນີ້ແລ້ວ ສົນໃຈຢາກຮຽນເຊື່ອມໂໝດໃດ ສົ່ງມາໂລດ. ຫາກຈະສອນ ໂດຍ ຫາກຈະສອນຕາມລຳດັບທີ່ຄົນຂໍມາ ແມ່ນ ບາງທີກໍອາດຈະນັດກໍໄດ້. ຖ້າຢາກຮູ້ວ່າໂໝດຕົວເອງຂໍມັນຖືກມື້ໃດ ບາງທີຈະນັດໄປກໍໄດ້. ໂດຍ ເພາະວ່າກໍບາງຄົນກໍຢາກຮຽນແຮງໆ ຂໍກ່ອນ ຂໍສອນກ່ອນຊິ ຂໍໃຫ້ສອນໂໝດນັ້ນກ່ອນຊິ ກໍເຫັນໃຈຢູ່. ໂດຍ ແຕ່ມັນກໍມີຫຼາຍໂໝດເກີນໄປ ຈະທະຍອຍສອນເທື່ອລະໂໝດໄປເນາະ. ໂດຍ ແລ້ວຈະເອົາໂໝດທີ່ຄົນຂໍຫຼາຍທີ່ສຸດຈະອອກມາສອນກ່ອນ. ໂດຍ ກໍຄືໂໝດອັນສີຂາວ ໂຕນີ້ເປັນເສື້ອອາຈານອອກແບບເອງ ແມ່ນແຫຼະ. ອາຈານຈະເວົ້າປະຫວັດຄວາມເປັນມາຂອງໂໝດເສື້ອໂຕນີ້ໃຫ້ນັກຮຽນອາຈານຟັງກ່ອນ ເພາະວ່າໂໝດນີ້ນີ້ນະ ເພາະວ່າອາຈານຈະວ່າແນວນີ້ເດີ ນັກຮຽນທຸກຄົນ ນັກຮຽນທຸກຄົນຕ້ອງຟັງເດີ ຈະເປັນແບບນີ້ເດີ ເສື້ອຊົງນີ້ ຖ້າຜູ້ໃດເຮັດເປັນແລ້ວນະ ໄປເຮັດເສື້ອຫຼິ້ນໂໝດ ມັນເປັນທີ່ມາຂອງເສື້ອຫຼິ້ນໂໝດ ແມ່ນ ໄປເຮັດເສື້ອຫຼິ້ນໂໝດໄດ້ ຊ່າງເບິ່ງເສື້ອທີ່ເຂົາເຈົ້າແຈກໂໝດຫຼິ້ນໂໝດ ຖ້າຜ່ານການເຮັດເສື້ອຕົວນີ້ແລ້ວ ໂດຍ ຈະໄປເຮັດເສື້ອຫຼິ້ນໂໝດ ເຂົ້າໃຈການເຮັດເສື້ອຫຼິ້ນໂໝດງ່າຍຂຶ້ນເລີຍ. ເພາະວ່າອາຈານເຂົ້າໃຈເສື້ອຫຼິ້ນໂໝດມາຍ້ອນໂຕນີ້ ອາຈານຈະເວົ້າປະຫວັດຄວາມເປັນມາຂອງອາຈານ ດ້ານຄວາມຮູ້ທາງການຮຽນຫຍິບເຄື່ອງນີ້ວ່າ ເປັນຫຍັງຈຶ່ງມາຮອດຈຸດນີ້ ເປັນຫຍັງຄວາມຮູ້ເຮົາຈຶ່ງກ້າວໄປແບບໃດ. ກໍຍ້ອນວ່າອາຈານຮຽນຈົບແລ້ວ 13 ຂ. ເນາະ ແລ້ວອາຈານກໍ ອັນນີ້ບໍ່ແມ່ນຫຍັງ ຢາກເວົ້ານີ້ເພື່ອວ່າ ຢາກໃຫ້ນັກຮຽນທີ່ຫາກໍເປັນ ຫຼືວ່າເລີ່ມຈະເປັນ ຫຼືຄິດຈະເປັນ ບໍ່ໃຫ້ນ້ອຍໃຈ ໂດຍກັບຕົວເອງ ໂດຍ ຫຼາຍຄົນມັກແຕ່ບໍ່ໝັ້ນໃຈຫັ້ນນະ ໂດຍ ມາຟັງເລີຍເດີ ໄລນີ້ຟັງເລີຍເດີ ເອົາເປັນຄວາມຮູ້ເລີຍ ອັນນີ້ເອົາປະສົບການຕົວຈິງມາສອນເລີຍ ແມ່ນ ສອນກໍສອນທາງລັດ ໂດຍ ສອນທາງລັດໂດຍທີ່ບໍ່ໃຫ້ຈຸນ້ອງຫັ້ນນະ ໄປທຸກໆຍາກໆ ຄືທີ່ອາຈານຜ່ານມາ ເພາະວ່າອາຈານຜ່ານມາໝົດແລ້ວ. ບາງທີກໍອາດຈະທຸກຢູ່ ເພາະວ່າມັນແມ່ນປະສົບການຕົວຈິງ ແຕ່ວ່າອັນຫຼັກໆລະແມ່ນວ່າອາຈານບອກກ່ອນ ແລ້ວສຸເຈົ້າໄປຮັບມືຫັ້ນນະ ມັນຈະງ່າຍກວ່າທີ່ບໍ່ມີໃຜບອກເລີຍຫັ້ນນະ. ມັກບໍ່? ຄັນມັກແບບນີ້ແລ້ວກໍມາ ໂດຍມາຮຽນນຳໂລດ ໂດຍຕິດຕາມ. ເວົ້າແລ້ວ ເວົ້າລະບໍ່ແລ້ວກັບເສື້ອ ໂໝດເສື້ອກ່ອນ. ອາຈານຮຽນຈົບ 13 ຂ. ນີ້ອາຈານຈະເວົ້າວິທີທາງລັດໃຫ້ຈຸນ້ອງເອົາໄປຄິດ ເພື່ອສ້າງຄວາມໝັ້ນໃຈໃຫ້ຕົວເອງ ບໍ່ໃຫ້ມີການນ້ອຍໃຈ ຫຼືວ່າບໍ່ໝັ້ນໃຈ ບໍ່ແນ່ໃຈວ່າຕົວເອງຈະເກັ່ງຫຼືບໍ່ເກັ່ງ ເລື່ອງຫ່ວງວ່າຢ້ານຕົວເອງບໍ່ເກັ່ງຫັ້ນນະ. ອາຈານຈະເວົ້າແນວນີ້ໃຫ້ຟັງເລີຍ. ອາຈານເລົ່າໄປແລ້ວ ແລ້ວນັກຮຽນຈະບອກວ່າ ເກັ່ງເນາະ. ອາຈານເລົ່າມື້ວານນີ້ເດ້ ມີນັກຮຽນຜູ້ໜຶ່ງໂທມາປຶກສາເລື່ອງນີ້ແຫຼະ ເລື່ອງທີ່ຮຽນ ຢ້ານຕົວເອງຮຽນບໍ່ໄດ້ນັ້ນແຫຼະ ປົດລັອກໃຫ້ລາວຜູ້ໜຶ່ງ ຄົນໜຶ່ງ. ແລ້ວອາຈານຄິດວ່າ ຖ້າອາຈານປົດລັອກໃຫ້ຜູ້ໜຶ່ງໄດ້ນະ ອາຈານກໍປົດລັອກໃຫ້ທຸກຄົນໄດ້ ຫຼາຍຄົນໄດ້ ບັນຫານີ້ນະ ແມ່ນບໍ່? ໂດຍມື້ວານນີ້ຕອນແລງ ນັກຮຽນຜູ້ໜຶ່ງໂທມາ ຢ້ານຮຽນບໍ່ໄດ້ ຢ້ານຮຽນບໍ່ເກັ່ງ ບໍ່ໝັ້ນໃຈໂຕເອງ. ອາຈານເອົາຊີວິດອາຈານເວົ້າໃຫ້ຟັງເລີຍວ່າທີ່ໄປທີ່ມາ ອາຈານເປັນແບບໃດຈຶ່ງມາຮອດຈຸດນີ້. ບໍ່ໃຫ້ນ້ອຍໃຈເດີເລື່ອງນີ້ນະ ບໍ່ແມ່ນວ່າເວົ້ານີ້ລະມາຮຽນນຳອາຈານ ບໍ່. ອາຊີບນີ້ດີ ເອົາຄວາມຄິດດີໆນີ້ໄປໃຊ້ກັບຊີວິດ ລູກສິດທຸກຄົນນະ ໄປຮຽນກັບບ່ອນໃດກໍໄດ້ ບໍ່ຕ້ອງມາ ຂໍຮ້ອງ ບໍ່ຕ້ອງມາ ໄປບ່ອນໃດກໍໄດ້ນະ ແຕ່ຢາກປົດລັອກຈິດໃຈນະ ປົດລັອກແນວຄິດໃຫ້ເລີຍນະ ໂດຍວ່າທີ່ໄປທີ່ມາອາຊີບຂອງອາຈານມາຮອດຈຸດນີ້ໄດ້ເນາະ ວ່າແນວນີ້ເດີ ອາຈານຈະເວົ້າບໍ່ໃຫ້ນ້ອຍໃຈ ເວົ້າດົນລະ ເລີ່ມເລີຍ. ເຂົ້າເລື່ອງ ເຂົ້າເລື່ອງ ຈະເປັນແນວນີ້ ອາຈານຮຽນຈົບແຕ່ 20 ປາຍວັນ ອັນທີ່ວ່ານັກຮຽນທີ່ວ່າຄຳຖາມທີ່ວ່າເປັນຫ່ວງວ່າໂຕເອງບໍ່ເກັ່ງຫັ້ນນະ ໂອ້ຍ ອັນຮຽນແຕ່ທໍ່ນັ້ນອີ່ໄປໄດ້ຫຍັງຫັ້ນນະ ບໍ່ເກັ່ງແທ້ ອັນນີ້ນະ ຄວາມຈິງເລີຍ ເຈົ້າຮຽນພຽງແຕ່ເດືອນດຽວຈົບນີ້ນະ ອີ່ໃຫ້ເຈົ້າເກັ່ງ ມັນເປັນໄປບໍ່ໄດ້ອະ. ອາຈານເປັນແນວນັ້ນແຫຼະ ຂ້ອຍກໍບໍ່ເກັ່ງ ແຕ່ວ່າອາຈານຈົບແລ້ວອາຈານເຮັດວຽກເລີຍ ພໍແຕ່ຮູ້ປະກອບຕົວເສື້ອ ຂໍ້ຄົບຂໍ້ນັ້ນ ໂດຍ ແລ້ວອາຈານເປີດຮ້ານເລີຍ. ອັນນີ້ລູກສິດອາຈານ ອາຈານແນະນຳໃຫ້ຫາເງິນໄປເລີຍເດີ ທັງຮຽນທັງຫາເງິນໄປເລີຍເດີ. ໂດຍ ອາຈານເປີດຮ້ານເລີຍ ຮຽນເດືອນດຽວ ເກືອບເດືອນດຽວ ເປີດຮ້ານເລີຍ ແລ້ວມີລູກຄ້າເຂົ້າມາເລີຍ ໂດຍທີ່ໂຕເອງນະ ໃຈກໍຍັງຢ້ານ ຢ້ານວ່າໝົດຍາກ ແລ້ວຊິບໍ່ໄດ້ ແຕ່ວ່າຄວາມຢ້ານຫັ້ນນະ ຄວາມຢ້ານຫັ້ນນະ ເຮັດໃຫ້ເຮົາໄດ້. ເພາະວ່າຫຍັງ? ລູກຄ້າເອົາເຂົ້າມາແລ້ວ ເຮົາເຮັດ ເຮົາສູ້ເດ້ ເຮົາກໍມັກ ແລ້ວເຮົາເຮັດ ເຮົາຄຶດ ແລ້ວເຮົາຄ່ອຍ ເຮົາລະວັງ ແລ້ວອາຈານມາເກັ່ງນຳ ອາຈານເອົາລູກຄ້າຢູ່ຮ້ານ ແຕ່ລະໂມດ ແຕ່ລະໂມດ ເຮົາຄ່ອຍເຮັດ ຄ່ອຍເປັນຄ່ອຍໄປ ນີ້ ອັນນີ້ແຫຼະເຮັດໃຫ້ເຮົາເກັ່ງ. ແມ່ນ ບໍ່ໃຫ້ນ້ອຍໃຈ. ໂດຍ ຄືຈຸນ້ອງຈົບແຕ່ 13 ຂໍ້ ເຮັດເສື້ອເປັນ ຈົບ ອັນນັ້ນນະ ຮຽນນຳອາຈານ ອັນນີ້ສະເພາະຮຽນກັບອາຈານເດີ ແລ້ວອາຈານບໍ່ກຳນົດເວລາໃຫ້ ກໍຍ້ອນວ່າ ກັບມາຖາມເອົາ ມາເກັບກ່ຽວເອົາປະສົບການຕື່ມຈາກຕົວເອງຫັ້ນ ແລ້ວກໍບົດຮຽນຢູ່ນຳອາຈານນີ້ ມີອາຈານເປັນເອື້ອຍລ້ຽງດູແລແລ້ວ ຕອນນັ້ນອາຈານຍັງ ລະບົບມົດອັນນີ້ຍັງ ເຮົາບໍ່ຄ່ອຍຫຼິ້ນດອກ ອາຈານບໍ່ຫຼິ້ນເຟສຫຼິ້ນເຟີດຫຍັງ ອາຈານຂອງອາຈານກໍຢູ່ເຮືອນ ອາຈານກໍເກງໃຈເພິ່ນ ອົດເອົາວ່າ ບໍ່ແທ້ບໍ່ວ່າບໍ່ໂທໄປ ເຮັດໄປກ່ອນ ບໍ່ໄດ້ຈັ່ງໂທຫາ. ອັນນີ້ອາຈານມາປົດລັອກໃຫ້ນັກຮຽນທີ່ເລີ່ມຕົ້ນເດີ ແລ້ວອາຈານອົດເຮັດ ເດົາໄປ ບໍ່ໄດ້ໂທ ບໍ່ໄດ້ໂທ ແມ່ນ ເພາະວ່າທຸກຄົນ ຢາກໃຫ້ຮູ້ວ່າທຸກຄົນນະເກັ່ງ ບໍ່ຕົວະ ເວົ້າແທ້ໆເລີຍ ບໍ່ແມ່ນວ່າຜູ້ນັ້ນເກັ່ງກວ່າ ຜູ້ນີ້ເກັ່ງໜ້ອຍ ຜູ້ນັ້ນເກັ່ງຫຼາຍ ບໍ່ມີຫຍັງ ທຸກຄົນເກັ່ງ ເຈົ້າພຽງແຕ່ເຈົ້າລົງມື ເຂົ້າໃຈບໍ່ນັກຮຽນ? ພຽງແຕ່ເຈົ້າລົງມືທຳນະ ໂໝດມັນມານະ ເຈົ້າເດົາໄປຕາມຄວາມເຂົ້າໃຈ. ອາຈານຄຶດແບບນີ້ ເອົາເຄັດລັບຕົວໜຶ່ງບອກເລີຍ ເອົາຈັ່ງໃດ ເອົາຄວາມຮູ້ທີ່ຊີວິດຕົວເອງໄດ້ເລີຍ ໃສ່ມາບອກເລີຍວ່າ ອາຈານຄິດເທົ່ານີ້ ຢ່າງໜ້ອຍກໍໃຊ້ຄ່າຜ້າໃຫ້ເຂົາຊື່ໆ ແລ້ວໃຊ້ຄ່າຜ້ານັ້ນນະ ຄ່າມືຫັ້ນນະ ມັນໄດ້ແລ້ວ ຄ່າມືນັ້ນຊື້ຜ້າໄດ້ແລ້ວ ໝາຍຄວາມວ່າເຮົາບໍ່ລົງທຶນຈັກຢ່າງ. ແລ້ວການລົງທຶນກັບອາຊີບນີ້ນະ ແມ່ນລົງທຶນຄວາມຮູ້ ມີທຸລະກິດໃດທີ່ຈະດີຂະໜາດນີ້? ທຸລະກິດຫຍັງກໍບໍ່ເທົ່າທຸລະກິດລົງທຶນທາງດ້ານຄວາມຮູ້. ບໍ່ເຄີຍຫຼຸບທຶນຈັກເທື່ອ. ອັນນີ້ເວົ້າເປັນຄວາມຈິງ ບໍ່ໄດ້ບອກມາຮຽນນຳເດີ ເວົ້າເປັນຄວາມຈິງ. ເລີ່ມຕົ້ນມີແຕ່ຈັກໜ່ວຍດຽວ, ເຕົາລີດອັນໜຶ່ງ ແລ້ວກໍຫ້ອງນ້ອຍໆ ຕິດປ້າຍ ຕັດເຄື່ອງ ຈົບ. ຄົນຮັກມາ ກິນຕະຫຼອດ ກິນມາຫຼາຍປີ ລ້ຽງຊີບ ໄດ້ເງິນບາດໃດແມ່ນກຳໄລເລີຍ ບໍ່ໄດ້ລົງທຶນເລີຍ. ໂດຍ ໄດ້ມາເທົ່າໃດກຳໄລໝົດ ມີເງິນທ້ອນ ມີເງິນເກັບ ຍ້ອນເກັບກຳໄລເດ້. ເສື້ອໃໝ່ຜືນໜຶ່ງແສນປາຍ 200,000 ແມ່ນນະ ມື້ໜຶ່ງເຮົາຈ່າຍເທົ່າໃດ? ໂດຍ ເກັບໄດ້ເນາະ ບໍ່ຄືໄປລົງທຶນອັນອື່ນເນາະ. ໂອເຄເນາະ ປົດລັອກເນາະ. ໂດຍ ແລ້ວເຮົາຈະມາສອນ ໃກ້ຈະເຂົ້າບົດຮຽນລະ. ອັນນີ້ອາຈານເວົ້າເພື່ອໃຫ້ລູກສິດອາຈານທຸກຄົນ ບໍ່ໃຫ້ມີການນ້ອຍໃຈກັບອາຊີບນີ້. ໂດຍ ອາຈານເຊື່ອວ່າທຸກຄົນບໍ່ຕ່າງນີ້ຫຼາຍ. ອັນນີ້ຢາກຊ່ວຍເຫຼືອໃດ໋ ຢາກບອກໃຫ້ກຳລັງໃຈ ແມ່ນ ບໍ່ຢາກໃຫ້ອ້ອມໆໄປອ້ອມມາ ບາງຄົນກໍມືດຢູ່. ມີບາງຄົນກໍລັງເລ ບໍ່ໝັ້ນໃຈ. ຖ້າເຈົ້າບໍ່ໝັ້ນໃຈກັບອາຈານຜູ້ໃດ ເຈົ້າບໍ່ຕ້ອງໄປຮຽນນຳເຂົາດີກວ່າ. ປົດລັອກອີກອັນໜຶ່ງກໍຄື ກໍເຄີຍເວົ້າມາເທື່ອໜຶ່ງແລ້ວ ບໍ່ມີນາຍຄູຜູ້ໃດ ອາຈານຜູ້ໃດທີ່ເກັ່ງທີ່ສຸດດອກ ບໍ່ມີເລີຍໃນໂລກນີ້ນະ. ຂຶ້ນມາສອນໄດ້ແມ່ນເຂົາເກັ່ງໝົດທຸກຄົນແລ້ວ ພຽງແຕ່ວ່າ ມີແຕ່ອາຈານທີ່ວ່າຖືກກັບຕົວເຈົ້າ ຖືກກັບສະເປັກເຈົ້າ ກໍໂອເຄ ໄປລອດແລ້ວ. ໂດຍ ເອົາສ່ຳນັ້ນຈົບ ເພາະວ່າຄວາມດີຄວາມງາມນະ ບໍ່ມີຜູ້ໃດນະເຮັດໃຫ້ເຈົ້າໄດ້ ຕ້ອງແມ່ນເຈົ້າເຮັດເຈົ້າເອງ. ຜູ້ກິນເທົ່ານັ້ນຈຶ່ງຈະອີ່ມນັ້ນນະ. ໂດຍ ອັນນີ້ເວົ້າເປັນຄວາມຈິງໃດ໋. ຜູ້ໃດເຊື່ອ ຜູ້ໃດສັດທາກໍເກັບເອົາໄປ. ໂດຍ ອາຈານຈະດີໃຈຫຼາຍ ຖ້າມີຄົນເຂົ້າໃຈຫຼາຍ. ແມ່ນ ລູກສິດທຸກຄົນ ອາຈານຢາກໃຫ້ເອົາໄປຄິດເບິ່ງ ແລ້ວກໍບໍ່ໃຫ້ນ້ອຍໃຈເດີ. ອາຈານຈະຄຸ້ມຄອງ ບໍ່ໄດ້ຄຸ້ມຄອງຊີວິດໃດ໋ ຄຸ້ມຄອງເລື່ອງຕັດຫຍິບ ຄຸ້ມຄອງເລື່ອງຕັດຫຍິບນີ້ແຫຼະ. ຄັນແນມແຕ່ຈົນນ້ອງນະມີຄວາມສາມາດຮຽນໄປ ຄັນສົງໄສຫຼາຍນະ ຈະຕອບຈັ່ງຊີ້ເລີຍແລ້ວລະ. ຄັນແນມຊຸເຈົ້າມີຄວາມສາມາດຮຽນໄປ ຢ່າງເກັ່ງ ຢ່າງບໍ່ໄດ້ກໍເທົ່າຂ້ອຍນີ້ໄປ ວ່າແບບຊີ້ແຫຼະໄປ. ເທົ່າຂ້ອຍນະລອດແລ້ວ ວ່າແບບຊີ້ແຫຼະໄປ. ແຕ່ວ່າຍັງເກັ່ງກວ່າອາຈານ ອາຈານຮູ້ວ່າຈຸນ້ອງເກັ່ງກວ່າອາຈານ. ໂອເຄເນາະ ປົດລັອກເນາະ. ຢາກຮຽນລະບໍ່ ນັກຮຽນ? ຢາກຮຽນລະພິມວ່າຢາກຮຽນແລ້ວນະ. ໝົດໂຕສີຂາວນີ້ນະ. ໂອ້ ແມ່ນລະ ເວົ້າແລ້ວຫວາ ອາຈານຈົບແລ້ວ ຫຼິ້ນໂໝດ ແອວກະໂປງ ໂຕຕໍ່ໄປເນາະ. ຮຽນຈົບ 13 ຂໍ້ ລາວຫຍໍ້ໆເລີຍ ຫຼິ້ນໂໝດກະໂປງ ໂຕຕໍ່ໄປ ຫຼິ້ນແຂນຕຸກກະຕາ. ໂດຍ ຂັ້ນຕອນຂອງການຈົບ ຫຼັງຈາກຈົບແລ້ວອາຈານຫັ້ນນະ ເປັນຄົນ ເອີຍ ຢາກເຮັດໂໝດທີ່ລີລາ ລະອາຈານເອົາໂໝດນີ້ເລີຍ. ຖາມອາຈານລາວ ລະເພິ່ນຫັ້ນ ເພິ່ນເຮັດໃຫ້ເລີຍ ເພິ່ນບອກເລີຍ. ໂດຍ ກຽມຕົວຮຽນເດີ ຫຼິ້ນໂໝດນີ້ເລີຍ ແລ້ວຈຸນ້ອງຈະເກັ່ງເລີຍ. ອາຈານໝັ້ນໃຈ ເປັນໂໝດນີ້ຈຸນ້ອງເກັ່ງເລີຍ. ບາງຢ່າງຈຸນ້ອງບໍ່ຈຳເປັນມາຖາມອາຈານອີກ. ໂດຍ ຖ້າໄດ້ຕົວນີ້ແລ້ວ ຖ້າໄດ້ໂໝດຕົວນີ້ແລ້ວ ຊຸເຈົ້າຈະສາມາດສ້າງໄດ້ເສື້ອຫຼາຍໆແບບໄດ້ເລີຍ ເພາະວ່າຮູ້ວິທີ. ໂດຍ ໂອເຄເນາະ. ຢາກຮຽນ ບໍ່ເຫັນຄົນພິມເທື່ອ ບໍ່ສອນ ບໍ່ເຫັນຄົນພິມເທື່ອ ບໍ່ສອນເທື່ອ. ພິມກ່ອນ ນັກຮຽນພິມກ່ອນ ແລ້ວຈັ່ງຈະສອນເດີ. ໂດຍ ຢາກໃຫ້ອາຈານສອນເລື່ອງຫຍັງ ເວົ້າເລື່ອງອັນໃດ ຄອມເມັນມາໂລດແມ. ເຮົາສອນຕາມພາສາ ນັກຮຽນຄອມເມັນ ນັກຮຽນຫົວຂໍ້ ນັກຮຽນພິມອັນໃດ ອາຈານຈະບອກຕາມອັນນັ້ນເນາະ. ໂອເຄເນາະ ເຮົາເປັນແບບທຳມະຊາດເດ້ ເອົາຄວາມສຸກ ໂດຍອາຈານກໍເຮັດຕາມຄວາມສຸກຂອງອາຈານນີ້ແລ້ວ. ທີ່ຈິງເດີ ອັນເວົ້າຕົງໆເດີ ວຽກນະ ຊ່ວງນີ້ຫຼາຍສົມຄວນເລີຍ. ອັນໜຶ່ງມາກໍແມ່ນແລ້ວວ່າເຂົ້າພັນສາ ເຂົາວ່າເຂົ້າພັນສາ ເຂົ້າພັນສາບໍ່ມີເຄື່ອງ ແຕ່ເຮົາເຂົ້າພັນສາ ເຂົາກໍວ່າຍ້ອນເຂົ້າພັນສາບໍ່ມີເຄື່ອງ ແລະເຂົາຈຶ່ງເອົາມາປະໄວ້ໃຫ້ເຮົາຕັດຫຼາຍໆຊ້ຳ. ແຮງຮ້າຍ ເຂົ້າພັນສາ ເຂົາຄິດວ່າບໍ່ມີຜູ້ອື່ນມາຕັດແລ້ວ ຫຍິບເອົາໄປຍາມນີ້ລາວບໍ່ມີວຽກຫຼາຍ. ກົງກັນຂ້າມສະໄໝ ແລ້ວໃກ້ກິນຈຽງອີກ ເຂົາຈອງຕັດເຄື່ອງອີກ ໂດຍອາຈານບໍ່ແນ່ໃຈວ່າແຕ່ລະທິດຈະມາສະໝ່ຳສະເໝີບໍ່ເນາະ. ຖ້າວ່າບໍ່ເຫັນອອກມາກໍເຂົ້າໃຈກັນເນາະ. ໂດຍ ຊ່ວຍພິມຄຳວ່າຢາກຮຽນແດ່ເດີ ແຈກໂໝດສີຂາວຫັ້ນນະ. ຜູ້ໃດຂໍມາຫັ້ນນະ ຂໍຫຼາຍເຫຼືອເກີນ. ໂດຍ ສະບາຍດີ ສະບາຍດີ ນ້ອງສາວດາເສລີ. ທັກທາຍແດ່ແມ່. ໂດຍ ດາເສລີ ທັກທາຍແດ່. ໂດຍ ໂອເຄ ຮຽນ. ໂດຍ ເຫັນແລ້ວ ພິມມາແລ້ວເນາະ. ໂດຍ ຂອບໃຈຫຼາຍໆເດີ ຮຽນເນາະ. ໂອເຄ ເຮົາຈະເລີ່ມສອນກັນເລີຍ. ຫຼັກສູດຄືເກົ່າຫັ້ນເລີຍເດີ. ໂດຍ ແຕ່ວ່າຈັ່ງໃດ ຕ້ອງໄດ້ປ່ຽນມຸມກ້ອງເນາະ ທຸກຄັ້ງນັ້ນແຫຼະ. ໂດຍ ຂໍອະນຸຍາດປ່ຽນມຸມກ້ອງກ່ອນເດີ. ໂດຍ ຈັ່ງໃດ ສູດແຕ້ມແບບເກົ່າທຸກຢ່າງເລີຍເດີ. ຖ້ານັກຮຽນແຕ້ມມາແລ້ວກໍດີ ແຕ່ຖ້ານັກຮຽນບໍ່ໄດ້ແຕ້ມກໍອາຈານພາແຕ້ມເລີຍ ສຳລັບຄົນໃໝ່ເລີຍເດີ. ໂດຍ ໂອ້ຍຕາຍ ເປັນອີ່ຫຍັງ? ບໍ່ເປັນຫຍັງຕິ? ແຮງວ່າບໍ່ເກັ່ງເລື່ອງໂຊຊຽວນີ້ນະ. ໂດຍ ໂອເຄ ເຫັນບໍ່? ຊັດເຈນບໍ່? ໂດຍ ຖ້າບໍ່ຊັດເຈນຫັ້ນ ຄອມເມັນມີຫຍັງໃຫ້ອາຈານແດ່ເດີ. ຊ່ວຍກັນເດີ ຊ່ວຍກັນເດີ ແນວໃດອີໄປລອດການຮຽນການສອນຄັ້ງນີ້ນະ. ເອົາ ໂອເຄເນາະ. ເລີ່ມເລີຍເດີ ແຕ້ມ ແຕ້ມ ແຕ້ມ. ອັນນີ້ອາຈານກໍຢາກເຮັດລະອຽດໜ້ອຍໜຶ່ງຫັ້ນລະ ເພາະວ່າຄົນໃໝ່ຫຼາຍ ຄົນໃໝ່ເຂົ້າມານີ້ມັນຫຼາຍ ໂດຍ ຫຼາຍກວ່າຄົນເກົ່າ. ອາຈານເຂົ້າການແຕ້ມໂຄງຮ່າງຂອງມັນເລີຍເດີ. ເຮົາຈະບໍ່ເວົ້າພາສາຫຍັງແຫຼະ ພາສາລາວນີ້ແຫຼະ ໂຄງຮ່າງກໍໂຄງຮ່າງວ່າ. ຄືເກົ່າເດີ. ແຈ້ງບໍ່ນັກຮຽນ? ເບີ 34 ອາຈານຈະເອົາລວງນີ້ເດີ ລວງຍາວນີ້. ອາຈານຈະແຕ້ມດ້ານໜ້າເດີ ອາຈານຈະແຕ້ມດ້ານໜ້າ ໂດຍມີເວລາແລ້ວເຮົາຈະໄປແຕ້ມດ້ານຫຼັງຕື່ມ. ຖ້າຢາກເບິ່ງດ້ານຫຼັງລະພິມ ບໍ່ຢາກມີໃຜພິມລະບໍ່ເຮັດ ຂີ້ຄ້ານ. ຖ້າຜູ້ໃດຢາກຮຽນດ້ານຫຼັງລະພິມເດີ ບໍ່ພິມລະບໍ່ເຮັດ ສອນແຕ່ດ້ານໜ້າ. 10 ເຊັນ ເໝືອນເດີມເດີ ຫ່າງຈາກເຈ້ຍເທິງລົງມາ 10 ເຊັນ ຊຸດຂອງເຮົານະ. ແລ້ວອັນນີ້ຍາວໜ້າ ອັນນີ້ແມ່ນເສັ້ນຄໍເດີ ມີສີ່ເສັ້ນໃຫຍ່ ຍາວໜ້າ 34 ຊອກຫາເອິກ ຊອກຫາເອິກກໍເອົາຍາວໜ້າ ແມ່ນເສັ້ນແອວນີ້ກັບຄໍນີ້ຫານກັນໄດ້ 17 34 ຫານກັນໄດ້ 17. ແລ້ວອັນນີ້ແມ່ນເສັ້ນເອິກແລ້ວເນີ້ຍ ແລ້ວຢາກໄດ້ເສັ້ນບ່າ ເສັ້ນບ່າເອົາເອິກກັບຄໍຫານກັນນີ້ 17 17 ຫານສອງ ເອົາ ແປດເຄິ່ງ ໂອເຄ. ແລ້ວຕາຍຕົວ ຫ່າງຈາກເສັ້ນແອວລົງ 20 ເຊັນ. ໂດຍ ອັນນີ້ສຳລັບນັກຮຽນໃໝ່ ແລະ ນັກຮຽນເກົ່າກໍທວນ ນັກຮຽນໃໝ່ກໍເຮັດຕາມ ໂດຍບໍ່ມີຜູ້ໃດເສຍປຽບ ບໍ່ມີຜູ້ໃດໄດ້ປຽບແລ້ວ ເພາະວ່າຜ່ານມາບາງໄລຫັ້ນນະ ນັກຮຽນໃໝ່ນີ້ບໍ່ເຂົ້າເລື່ອງ. ນີ້ ນັກຮຽນໃໝ່ກໍເຮັດໄດ້ເດີ ດຽວນີ້ນະ. ໂດຍ ຖືກນັກຮຽນຂຽນມາຫຼາຍກາຍວ່າ ບໍ່ເຂົ້າໃຈດີ ເພາະວ່າຜູ້ໃໝ່ເດ້ ອາຈານຈະແນະນຳໄປຮຽນໄລເກົ່າພຸ້ນ. ຜູ້ໃດຜູ້ໃໝ່ຢາກເຂົ້າໃຈແທ້ໆ ແລ້ວໄປຮຽນໄລເກົ່າໆພຸ້ນເດີ ຕິດຕາມຕາມໄລພາກທີໜຶ່ງພຸ້ນເດີ. ເຮົາພາກນີ້ເຮົາຈະຫຼິ້ນໂໝດເລີຍ. ອັນນີ້ສຳລັບຄົນເກັ່ງແລ້ວເດີ ອັນນີ້ເດີ. ໂອ້ ສຳລັບຄົນເກັ່ງແລ້ວເດີ ພາກນີ້ນະ. ໂອເຄ ອັນນ່າ ຂີດຈົນສຸດເຈ້ຍ. ມີຫຍັງຢາກໃຫ້ອາຈານເວົ້າກ່ຽວກັບການຮຽນຕັດຫຍິບເຮົານີ້ ກັບການຫາເງິນ ກໍຂຽນມາ ແລ້ວອາຈານຈະມາສອນໃຫ້ ສອນວິທີຄິດໃຫ້. ໂດຍ ຢາກໄດ້ຫຍັງນຳອາຈານລະຖາມມາ. ສູດຕາຍຕົວຄື 65 ໂອ້ ບໍ່ແມ່ນ ຂໍໂທດ ບໍ່ແມ່ນແລະເດີ ຍັງລຶ້ງຢູ່ ເຫັນບໍ່ ນີ້ ທາງກາງຂອງເຈ້ຍ. ໂໝດນີ້ແມ່ນໂໝດທີ່ສອງດ້ານບໍ່ຄືກັນ. ທາງກາງຂອງເຈ້ຍ ອາຈານຈະຫຼິ້ນແບບນີ້ ແບບນີ້ນະ ອາຈານຈະຫຼິ້ນແບບນີ້ ທັບເຈ້ຍເລີຍ. ອາຈານຊອກຫາທາງກາງຊື່ໆດອກ ຈຸນ້ອງ ເຕັກນິກອາຈານຊື່ດອກ. ເຮີ້ຍ ເຮັດນຳກໍໄດ້ ບໍ່ເຮັດກໍໄດ້ ກ່າຍເອົາເດີ ເອົາເສັ້ນຊື່ໆ. ທາງກາງ ຂີດກາງເລີຍ ສະເພາະດ້ານໜ້າເດີ. ອັນນີ້ເຮົາຈະແຕ້ມດ້ານໜ້າ ໂດຍ ຂີດກາງເລີຍ. ໂອ້ຍ ນະ ພິມມາແລ້ວນະ ດ້ານຫຼັງຂີ້ຄ້ານສອນ. ໂອເຄ ຫຼັງກະຫຼັງ ອັນນ່າ 65 ໂອ້ ແມ່ນ 7 7 ໂອ້ 7 ບໍ່ແມ່ນ 65 ເດີ 7 ຈຸນ້ອງ 7. ສູດຕາຍຕົວນັ້ນນາ ຂີດຮ່ອງນ້ອຍໆຫັ້ນນາ. 65 65 ຂີດ ສາມເຄິ່ງ ສາມເຄິ່ງ. ໂຕນີ້ຈະໄດ້ເສັ້ນບ່າ ເສັ້ນໄຫຼ່ ເຂົາເອີ້ນເສັ້ນໄຫຼ່ ນີ້ ເຂົາເອີ້ນວ່າເສັ້ນໄຫຼ່ ອັນນີ້ນະ. ແລ້ວເອົາຈຸດໃຈກາງອອກໄປ ໄລ່ 18 18 ແຕ້ມສອງຟາກເດີນັກຮຽນ. ເຮັດຕາມ ຢາກເກັ່ງເຮັດຕາມທຸກຢ່າງ ບໍ່ຕ້ອງສົງໄສ ເຊື່ອແລ້ວເຊື່ອຮ້ອຍ ຖ້າບໍ່ເຊື່ອຮ້ອຍແລ້ວບໍ່ເປັນ. ຜູ້ໃດບໍ່ເຊື່ອຮ້ອຍບໍ່ຕ້ອງມາຮຽນນຳ ຂ້ອຍສອນແທ້. 18 ອັນນີ້ອາຈານເຮັດລະອຽດ ເພື່ອຈຸນ້ອງຈຶ່ງບໍ່ສັບສົນ. ໄລ່ຫາເສັ້ນສູງສຸດ ນີ້ ອາຈານເຮັດສອງດ້ານເລີຍໃຫ້ຈຸນ້ອງເລີຍນີ້. ເອົາ ຄວາມລະອຽດ ໄລ່ ນີ້ໄລ່ ອັນນີ້ກໍໄລ່. ບ່າໜ້າ 16 16 16 ອາຈານເຮັດແບບຊີ້ໄດ໋. ເອິກ 25 25 ບວກກັນເປັນ 50 ເນາະ. ເອົາ ນີ້ ສະໂພກ 25 ຄືກັນ. ແຈ້ງບໍ່ແຈ້ງ ພິມບອກແດ່ເດີ. 25 ຄືກັນ ເຫັນບໍ່ ເຫັນບໍ່? ໂດຍ ຂີດຫາກັນ ຂີດຫາກັນ ຂີດຫາກັນ. ນີ້ ຕົວເສື້ອເບື້ອງໜຶ່ງ ອັນນີ້ກໍຕົວເສື້ອເບື້ອງໜຶ່ງອີກ. ນີ້ ໂອເຄ ດ້ານໜ້າ ແລ້ວເສື້ອເຮົານີ້ ດຽວເດີ ແຕ້ມໃຫ້ເບິ່ງກ່ອນເດີ. ແນວນີ້ແມ່ນບໍ່? ແນວນີ້ຈ້ະ ແນວນີ້ຈ້ະ ແຂນຢູ່ນີ້ຈ້ະ. ເປັນຈັ່ງຊີ້ ເສື້ອເຮົານະ. ຜູ້ໃດຢາກຮຽນການແຕ້ມຮູບມີສອນເດີ້ ຮຽນອອກແບບມີສອນເດີ້. ໂດຍ ຄົນຂໍຊຸດລາຕີຫຼາຍກາຍເປີດສອນແລ້ວເດີ້ ຊຸດລາຕີເດີ້ ມີເປີດສອນແລ້ວເດີ້ ແບບນີ້ເນາະ. ແລ້ວເອົາເກັດກ່ອນ 8 1.5 1.5 8 1.5 ເປັນ 9 ເຄິ່ງ ຂີດ ໃຈເຢັນເດີ້ ໃຈເຢັນໆເດີ້ ເພື່ອໃຫ້ທຸກຄົນເຂົ້າໃຈນຳກັນ. ເບິ່ງເດີ້ ໂໝດນີ້ນະ ໂໝດນີ້ເດັດເດັດເດັດ ບໍ່ແທ້ບໍ່ວ່າມີໃຜມາສອນເດີ້ ເຂົາບໍ່ສອນດອກ ຮູ້ບໍ່? ເຂົາຢ້ານຊຸມເຈົ້າເກັ່ງກວ່າເຂົາ ເຂົາຢ້ານເກັ່ງກວ່າເຂົາ. ແຕ່ວ່າອາຈານນະ ຢາກໃຫ້ເກັ່ງກວ່າອາຈານ. ໜຶ່ງເຄິ່ງ ໜຶ່ງເຄິ່ງ ຕາມສູດເດີ້. ເບິ່ງດີໆ ເບິ່ງດີໆ ຈິກແຕ້ມໂໝດລະເດີ້. ນີ້ ໂຄ້ງເລີຍ ຈຶ່ກ. ຂໍ້ນີ້ເອົາເທົ່າໃດກໍໂຄ້ງໄປ. ຂໍ້ອາຈານເອົາ 10 ເຊັນ ມາເລີຍ ຈຶ່ກ. ເຫັນບໍ່? ຊັດເຈນບໍ່? ໂດຍ ໄອ້ນີ້ ເບື້ອງນີ້ ຂີດຊື່ ເດີ ຕ່າງບ່ອນນີ້ລະ ໜຶ່ງເຄິ່ງ ໜຶ່ງເຄິ່ງ. ໂຄ້ງບາດນີ້ ເກັດນີ້ເຮົາຈະມານີ້ ເກັດນີ້ເຮົາມານີ້. ແຈ້ງ ພິມ ຊ່ວຍພິມຄຳວ່າແຈ້ງໃຫ້ແດ່ ບໍ່ແຈ້ງກໍວ່າບໍ່ແຈ້ງໃຫ້ແດ່. ໂດຍ ໂອເຄເນາະ. ເຂົ້າໃຈບໍ່? ເຂົ້າໃຈ ຂຽນຄຳເຂົ້າໃຈແດ່. ແລ້ວແອວມັນແມ່ນປາຍ ນີ້ ແອວມັນນະປາຍ ແລ້ວຈະຕັດໃຫ້ເບິ່ງ. ອາຈານຈະຕັດໃຫ້ເບິ່ງ. ໂຕນີ້ອາຈານບໍ່ໃສ່ແລ້ວ ອາຈານໃສ່ເບື້ອງດຽວນີ້ ເຮັດເປັນເສື້ອສອງອັນ. ໂຄ້ງກ່ອນ. ເກັບກ່ຽວເອົາໂລດເດີ ໃຜຢາກໄດ້ນະ. ໃຜຈະມາສອນຊຸມເຈົ້າຟຣີໆ ລະອຽດແບບນີ້? ເຂົາບໍ່ເອົາເວລາມາເຮັດແບບນີ້. ຄົນບໍ່ມັກຮັກຈິງນະ ເຮັດບໍ່ໄດ້ເດີ. ຄວາມສຸກ ມີຄວາມສຸກ ບອກໄປ ບອກໄປ. ຄົນເຮັດໄດ້ແລ້ວກະໄດ້ບຸນ. ຖາມວ່າເຈົ້າໄດ້ຫຍັງ? ໄດ້ຄວາມສຸກ ໄດ້ບຸນ ໄດ້ເງິນແດ່ກໍ ຊິວ່າເດີ. ໄດ້ໝົດນະ ເຮົາໃຫ້ໄປນະ ຖ້າຢ້ານເຮົາຈະບໍ່ໄດ້ຫຍັງນະ ໄດ້ທັນທີເລີຍ ໄດ້ຄວາມສຸກທັນທີມາເລີຍ. ມັກຈະລິດແບບນີ້ ສະໄຕແບບນີ້ລະມາ ເປັນຫຍັງເດ້. ອັນນີ້ຈະໄປແຍກເປັນພັບກີບກະໂປງ. ເຮົາຈະປິດເກັດບ່ອນນີ້ກ່ອນ ແລ້ວເຮົາຈະ ນີ້ນະ ກີບມັນນະ ເຮົາກະແທກເອົາເລີຍ. ເຮົາຈະເອົາຈັກກີບນີ້ນະ ຂອງອາຈານລະອຽດເດີ. ໄປເບິ່ງຜູ້ອື່ນເຮັດກ່ອນ ມາເບິ່ງຂ້ອຍ ແລ້ວຈະຮູ້ວ່າແຕກຕ່າງກັນສ່ຳໃດ. ຂ້ອຍຕັດອອກເລີຍ. ຖ້າຈະພັບກີບຄືຕົວສີຂາວຫັ້ນເດີ. ແລ້ວອາຈານຈະເອົາອັນນີ້ໄປວາງໃສ່ເຈ້ຍ. ທຸກຢ່າງເຮັດຢູ່ເຈ້ຍ ແລ້ວຈັ່ງເອົາມາເປິໃສ່ຜ້າ. ຖ້າເຮັດຢູ່ເຈ້ຍບໍ່ເປັນ ແລ້ວເອົາມາໃສ່ຜ້າກໍບໍ່ເປັນ. ດ້ານໜ້າ ອັນນີ້ແມ່ນດ້ານໜ້າເດີ ອັນນີ້ແມ່ນກີບກະໂປງເດີ ອັນນີ້ເດີ. ໂດຍ ໄປຍະແບບຊີ້ ນັກຮຽນ ເອົາໄປຍະແບບຊີ້ ໂດຍໃສ່ເຈ້ຍຫັ້ນນະ ແລ້ວເຮົາກໍພັບ ພັບ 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 ໂດຍ ເອົາດ້ານຫຼັງກ່ອນ ສອນດ້ານຫຼັງໃຫ້. ດ້ານຫຼັງ ດ້ານຫຼັງ ມັນຊິໄປຍາກຫຍັງ? ດ້ານໜ້າໄດ້ແລ້ວ ດ້ານຫຼັງກໍໄດ້ນັ້ນແລ້ວ. ອອກມາສອນ ແລ້ວກໍສອນໃຫ້ມັນໝົດຊະ. 10 10 ໄດ້ແຕ້ມໃບໃໝ່ ກໍຊິວ່າຂີ້ຄ້ານເຮັດຫັ້ນນະ ໄດ້ລືມໃໝ່ໝົດ. ສາມສີ່ 17 ແປດເຄິ່ງ ໄວໆແລ້ວເດີ. 20 ບໍ່ຮັກ ບໍ່ບອກເດີ. ບໍ່ຮັກແທ້ ບໍ່ບອກເລີຍນີ້. ອັນນີ້ດ້ານຫຼັງເດີ ດ້ານຫຼັງເດີຈຸນ້ອງ. ອັນນີ້ແມ່ນເສັ້ນດ້ານຫຼັງ ອັນດ້ານໜ້າດ້ານຫຼັງ ມັກຫຼົງກັນເດີຈຸນ້ອງ. ບ່ຽງເບື້ອງໃດ? ຕົວນີ້ແມ່ນບ່ຽງເບື້ອງຂວາ ຈະປົກເບື້ອງຊ້າຍ. ເບື້ອງຂວາຢູ່ສົ້ນພີ້ ເຮົາມາແຕ້ມເອົາອັນນ່າ ທາງຫຼັງເບື້ອງຂວາ. ເຈັດ ເຈັດ ຫົກຫ້າ ຫົກຫ້າ ແລ້ວກໍ ໂອ້ຍ ຂຶ້ນສອງລົງສອງເດ້ ຕາມສູດ. ໄດ້ເສັ້ນໄລ່ ໄລ່ 18 ຂໍ 10 ເຊັນ ແບບນັ້ນນະເດີ ຂໍ 10 ເຊັນ ດ້ານຫຼັງເດີ. ເອົາ ເອິກໜ້າລົບເອິກຫຼັງ 1.5 25 ເຫຼືອ 23 ເຄິ່ງ 23 ເຄິ່ງ. 26 24 ນັກຮຽນນ້ອຍ ນັກຮຽນໃຫຍ່ ນັກຮຽນໃໝ່ ນັກຮຽນເກົ່າ ຮຽນໄລ່ນີ້ທຸກຄົນ. ອາຈານຮູ້ວ່າໄລ່ນີ້ລູກສິດອາຈານທຸກຄົນເບິ່ງ ທຸກຄົນບໍ່ພາດ ອາຈານຮູ້ດີ. ດ້ານຫຼັງເດີນ້ອງ. ທາງຫຼັງອາຈານເອົາເຂົ້າເສັ້ນໜຶ່ງ ເຂົາເອີ້ນວ່າແຈກໂມເດີ. ອັນມີວາດມີຊົງເດີ ການເອົາເຂົ້ານີ້ນະ. ດ້ານຫຼັງ ດ້ານຫຼັງ ອາຈານຈະເຮັດລະອຽດໃຫ້ເລີຍ. ເຫັນບໍ່? ບ່ຽງເຮົາກໍບ່ຽງຄືກັນ. ບ່າຫຼັງ 17. ຣີວິວໂຄງຫຼັງເດີ ໂຄງຫຼັງ. ເກັດຫຼັງ. ເກັດຫຼັງ 7 ໄປຕໍ່ ໄປຕໍ່ 1.5 1.5 ໝາຍຄວາມວ່າ 9. 10 ເຊັນ. ນັກຮຽນ ອາຈານ ນັກຮຽນເກົ່າເຂົ້າໃຈໝົດທຸກຄົນ. ນັກຮຽນໃໝ່ແທ້ແນະນຳເດີ, ຖ້າເຮັດບໍ່ທັນໄປເຮັດ ໄປຮຽນໂຄງເສື້ອພາກທີ 1. ແຕ່ຄົນເກັ່ງນະ ເບິ່ງເທົ່ານີ້ກໍເກະໄດ້ນະ. ອາຈານຮູ້ວ່າລູກສິດອາຈານເກັ່ງໝົດທຸກຄົນ ໄດ້ນະ. ແອວ ໂອເຄ. ເຂົ້າໃຈບໍ່ນັກຮຽນ? ເຂົ້າໃຈພິມໃຫ້ແດ່ວ່າເຂົ້າໃຈ. ຫຼັງນີ້ອາຈານຈະເຮັດແນວນີ້ ອາຈານຈະເຮັດແນວນີ້ ຈະລ່ຽງມາແນວນີ້. ເຂົ້າໃຈພິມຄຳເຂົ້າໃຈໃຫ້ແດ່ເດີ. ບໍ່ເຂົ້າໃຈກໍພິມ ເຂົ້າໃຈກໍພິມ. ຖ້າຜູ້ໃດເຮັດ ຮຽນແລ້ວເຮັດໄປໄດ້ເປັນປະໂຫຍດ ສົ່ງມາບອກແດ່ ອາຈານຈະດີໃຈກວ່ານີ້. ສອນນີ້ ສອນໃຫ້ເປັນແທ້ໆເດີ ບໍ່ແມ່ນສອນຫຼິ້ນໆເດີ. ຖ້າຈຸນ້ອງຄິດວ່າຈຸນ້ອງມາຮຽນຫຼິ້ນໆ ຈຸນ້ອງຈະໄດ້ຫຼິ້ນໆ. ຖ້າຈຸນ້ອງຄິດວ່າມາຮຽນເອົາແທ້ ແລ້ວຈຸນ້ອງຈະໄດ້ເອົາ ໄດ້ແທ້ໆ. ເບິ່ງໜຶ່ງແລ້ວ ລະຊິສົມທຽບໃຫ້ເບິ່ງ. ກະໂປງ ຂັ້ນແອວກະໂປງເຮົາກະຕັດທຸກເທື່ອນັ້ນແຫຼະ. ບອກຕົງໆວ່າສູດນີ້ລະອຽດເດີ. ຜະລິດມາເພື່ອເຄື່ອງໄໝໂດຍສະເພາະ, ເຄື່ອງເຂົ້າຮູບໂດຍສະເພາະ. ຖ້າຜູ້ໃດເປັນ ເຄີຍຮຽນແລ້ວຈະເຂົ້າໃຈດີ. ຂ້ອຍກໍຮຽນມາຫຼາຍສູດແລ້ວ ບໍ່ມີສູດໃດຄັກເທົ່ານີ້ມາກ່ອນ. ນີ້ທາງຫຼັງ ລຽງທາງໜ້າໃຫ້ເບິ່ງ. ທາງຫຼັງ ອັນນີ້ນະ ທາງຫຼັງຈ້ະ. ນີ້ ເຂົ້າໃຈບໍ່? ເຂົ້າໃຈບໍ່? ມັກບໍ່? ທາງຫຼັງ ແຈ້ງບໍ່? ຫ້າມງົງ ຕົວເອງຮັກມາຊະ. ສະບາຍດີສ່ຽວ. ດ້ານຫຼັງ ໄປຣີວິວເດີ ຍ້ອນ ໄປຍ້ອນ. ລູກສິດກາຍເປັນສ່ຽວເດີ. ດ້ານໜ້າ ດ້ານໜ້າ. ເຂົ້າໃຈບໍ່ນັກຮຽນ? ໂດຍ ເຂົ້າໃຈບໍ່? ໂອເຄເນາະ. ຂອບໃຈທຸກຄົນເດີທີ່ຮັບຊົມ. ຂອບໃຈທຸກຄົນທີ່ມາຮຽນນຳ. ໂດຍ ໂດຍ ຂອບໃຈທຸກຄົນທີ່ມາຮຽນນຳ ໂດຍແຊປະສົບການກັນ ແຊໄປໄວ້ແດ່. ໂດຍ ສອນລະເດີ ໂມດນີ້ນະ. ຢາກຮຽນໂມດໃດ ສົ່ງມາເລີຍເດີ. ແລ້ວພົບກັນໃໝ່ເດີ. ເອົາ ໂຊກດີເໝິດທຸກຄົນ. ໂດຍແຊເອົາບຸນບາລະມີ ສ້າງບຸນບາລະມີຊ່ວຍກັນເດີ. ຜູ້ໃດແຊ ຂໍໃຫ້ຜູ້ນັ້ນນະລ່ຳລວຍ ຂໍໃຫ້ຜູ້ນັ້ນເກັ່ງ ສຸດຍອດໄປເລີຍ. ຂອບໃຈຫຼາຍໆ. ເອົາ ສະບາຍດີ.